ກາບສຸກສະບາຍດີພີ່ນ້ອງ ແມ່ປ້າມາຂາຍບັກແຕງຢູ່ບ້ານສາວພອນ ພີ່ນ້ອງ ມາເຮືອນແມ່ໃຫຍ່ ລາວອັນຫາແມ່ບັກຖົ່ວແຮ່ນີ້ ແມ່ປ້າມັກເດີພີ່ນ້ອງ ໃຫ້ກິນນີ້. ນີ້ແຫຼະພີ່ນ້ອງ ນ້ຳໃຈຄົນລາວ ໄປທາງໃດກໍມີຄວາມຢູ່ຄວາມກິນໃຫ້ນີ້ເດ້ພີ່ນ້ອງ ເຮືອນແມ່ໃຫຍ່ ລາວກໍຊື້ບັກແຕງຊ່ອຍແມ່ປ້າເດ້ ກັບລາວເອີ້ນນ້ອງໄຜ່ບໍ່ ຄົນລາວ FC ສາວພອນພີ່ນ້ອງ ໄດ້ມາກັບສາວພອນ. ໂອ້ ຕອນປາແດກໄດ໋ນີ້ ຕອນປາແດກ ມະຂາມມີ ມະຂາມກໍມີເນາະແມ່ໃຫຍ່ເນາະ ແນວແຊບ ແຊບມະຂາມ ອັນນະ ຂາມສຸກ ຕຳເອງ. ຄັນເຮົານີ້ເຮົາຊິໃສ່ຫົວຫາງຜັກນຳ ຕຳໂນດລົງເຊີກັນ ແຊບແມ່ໃຫຍ່ເອີຍ ແຊບ. ໄປຕໍ່ບໍ່ເຈ້? ໄປຕໍ່ແຫຼະ. ຂອບໃຈເດີ ຊື້ບັກແຕງຊ່ອຍ ຂອບໃຈຫຼາຍໆ ແມ່ໃຫຍ່ ລາວກໍຫາເມັງໃຫ້ກິນພ້ອມພີ່ນ້ອງ. ຂອບໃຈລາວຫຼາຍໆ ທັງຊື້ບັກແຕງພ້ອມ ຊື້ບັກແຕງຊ່ອຍ. ໄປພີ່ນ້ອງ ຍັງສີ່ຖົງ. ໂດຍ ຂອບມຸກຂອບ ບັດບຸນໃຫຍ່ກໍຢາກໄດ້ຜົວໃໝ່ກໍເອົາ. ເອົາ ຄັນນີ້ບໍ່ມັກ. ໃຫ້ຢູ່ດີມີແຮງເດີແມ່ໃຫຍ່ເດີ ຂອບມຸກຂອບໃຈຫຼາຍໆ. ວ່າຊິມີບຸນໃຫຍ່ ແສງຊິມາປ້ອນ. ເຂົາເຈົ້າເຄີຍຫຍອກກັນເດີພີ່ນ້ອງ ບ້ານສາວພອນພີ່ນ້ອງ. ໄປ ເຈ້ພອນພາແມ່ປ້າໄປເລາະທາງໃດມື້ນີ້? ຂອບໃຈ ຂອບໃຈຫຼາຍໆ. ມື້ນີ້ແມ່ປ້າຍ່າງເລາະບ້ານນາຈານເດີພີ່ນ້ອງ ແມ່ປ້າບໍ່ເຄີຍໄປຂາຍບັກແຕງກັບສາວພອນຈັກເທື່ອພີ່ນ້ອງ ຕັ້ງແຕ່ພົບກັນ ຫາກໍມື້ນີ້ແຫຼະ ມື້ຕະບິດໂລດແຫຼະນີ້ນະ. ເພິ່ນພາໄປເລາະພີ່ນ້ອງ ໄປລອງເບິ່ງວ່າມັນຊິຂາຍບັກແຕງໝົດຢູ່ບໍ່ ອີ່ປ້າກັບສາວພອນມື້ນີ້. ຍ່າງເລາະບ້ານລາວພີ່ນ້ອງ ບັນຍາກາດມື້ນີ້ກໍລົມເນາະພີ່ນ້ອງເນາະ. ນີ້ພີ່ນ້ອງ ບ້ານເຂົາເຈົ້າກໍຊິດັງພື້ນຄືຖຽງອີ່ປ້າຄືກັນພີ່ນ້ອງ. ບ້ານນີ້ຖີ່ກັນເນາະ ສາວພອນ ບ້ານເຈົ້າເນາະ ເຮືອນຖີ່ໆກັນເນາະ ຖີ່ຄືບ້ານອັນນັ້ນເນາະ ເຮືອນຖີ່ກັນອີ່ຫຼີ. ໄປ ບ້ານລາວກໍບ້ານຖີ່ເນາະພີ່ນ້ອງ. ມື້ນີ້ພາກັນຍ່າງເລາະບ້ານ ໄດ້ໄປຂາຍເຮືອນຕອນເຮົາອັນ ໄປຢ້ຽມເຂົາອັນຫັ້ນເດ້ປະ. ນີ້ຄືບ້ານນາຈານພີ່ນ້ອງ ມີທາງລົດຜ່າບ້ານເນາະພີ່ນ້ອງເນາະ. ຍ່າງເລາະບ້ານມານີ້ ບ້ານນາຈານກັບບ້ານໃຫຍ່ເດີພີ່ນ້ອງ ບ້ານບັກກວ້າງໆ ສາຍທາງກະພຸ້ນ ພັກໄກ່ມາໜູ. ນີ້ມັນງຽບ ຊື້ບັກແຕງຊ່ອຍແດ່ ຊື້ບໍ່ບັກແຕງ ບໍ່ລາວອະ ໄປ ເລາະໄປ ມີສາຍທາງຜ່ານບ້ານເດີພີ່ນ້ອງ. ນີ້ກໍຊິອາກາດໜາວໆ ລົມໆ ໜ້ອຍໜຶ່ງ. ພີ່ນ້ອງ ແມ່ປ້າມາຂາຍບັກແຕງກັບສາວພອນ ມື້ນີ້ເບິດແລ້ວເດີພີ່ນ້ອງ ເບິດກະຕ່າເລີຍ. ມື້ນີ້ກໍມາຫາຮອດແມ່ໃຫຍ່ພີ່ນ້ອງ ນີ້ເດ້ ລາວກໍຂາຍເບິດແລ້ວ ນີ້ ຂາຍດີຂະໜາດເລີຍ ໄປກັບເຈ້ພອນ. ເຫັນແມ່ໃຫຍ່ ບໍ່ໜາວບໍ່ແມ່ໃຫຍ່? ໜາວບໍ່ ໜາວບໍ່? ກຳລັງບວກເບິ່ງ ເດ້ພີ່ນ້ອງ ມາກັບເຈ້ພອນຂາຍດີເດ້ພີ່ນ້ອງ. ແມ່ປ້າມາກັບເຈ້ພອນເດີພີ່ນ້ອງ ຂາຍພາກັນເລາະບ້ານໝົດແລ້ວພີ່ນ້ອງ. ລົມກະລົມ ມື້ນີ້ບັນຍາກາດຄືຝົນຈະຕົກນີ້ແຫຼະ ມືດໆເດີພີ່ນ້ອງ ບໍ່ມີແດດ ມັນໜາວ ໜາວເຢັນ. ແມ່ປ້າກະມາກັບສາວພອນພີ່ນ້ອງ 40 ເຈ້ພອນເພິ່ນໄລ່ວ່າໄດ້ 40 ນີ້ເດ້ແມ່ເທງກະມາ ແມ່ໃຫຍ່ກະນັ່ງຢູ່ນີ້ 80 ແລ້ວກະ ເຈົ້າວ່າປີນີ້ຜົນດີຢູ່ບໍ່ແມ່ໃຫຍ່? ຈັ່ງວ່າ ມັນບໍ່ມີໜາວ ຊາຊິແຕ່ເກົ່າເດ້. ຄັນມັນມີໜາວແລ້ວມີຝົນ ຫັ້ນ ສົງໄສເຮັດນາຍາກອີກແລ້ວປີໜ້ານີ້ເນາະ. ທາງເບິ່ງ ມັນປ່ຽນລະບອບໄປຈັກ. ແຕ່ເກົ່າເດືອນນີ້ໜາວ ອັນນີ້ບໍ່ໄດ້ໜາວ. ຢ້ານເພິ່ນປ່ຽນ. ບັດນີ້ ຄັນວ່າມັນໜາວສ່ຳນີ້ລະຖືວ່າຜົນບໍ່ດີປານໃດເນາະ. ຄັນໜາວອີ່ຫຼີຜົນ ອັນຊາມຄູ່ມື້ຄືມື້ນີ້ ຊາຊິປີແຕ່ເກົ່າ ເຈົ້າບໍ່ໄດ້ເຮັດຫົວໜ້າ ຢາຍ ມາຕົກເທື່ອໜຶ່ງແລ້ວກໍແລ້ວໂລດ. ທາງແມ່ໃຫຍ່ວ່າຜົນຊິບໍ່ດີພີ່ນ້ອງ. ປ່ຽນລະບອບ ແມ່ປ້າວ່າແມ່ປ້າຊື້ ບໍ່ເປັນເວົ້າ ຊື້ຄວາມຜູ້ເຖົ້າ ເຫັນຜ່ານມາແຫຼະ. ເຮັດນາຍາກແຫຼະປີໜ້ານີ້. ມາພີ່ນ້ອງ ຄລິບແມ່ປ້າກັບສາວພອນໄປຂາຍໝາກແຕງກະຈົບຄລິບເນາະພີ່ນ້ອງ. ແມ່ປ້າມາເລາະບ້ານອາຈານ ນີ້ກະຄືເຮືອນແມ່ສາວພອນເດີພີ່ນ້ອງ ເຮືອນໃຫຍ່ລາວພີ້. ແມ່ປ້າມາແຕ່ລະເທື່ອກະພາໄປເຂົ້າມາຫຼິ້ນໃນນີ້ແຫຼະ ມາຫຼິ້ນໃນຕະຫຼາງເຮືອນ ມາຫາແມ່ຕູ້. ບາຍບາຍທຸກຄົນ ເບິ່ງແດ່ແມ່ໃຫຍ່ລາວ.